ນີ້ເພິ່ນມາອີກແລ້ວພີ່ນ້ອງເອີຍ. ປີມັນບຸນໃຫຍ່ປີນີ້ນະ. ອັນຂອງໃສ່ບາດນະໝົດແລ້ວ ຂອງໃສ່ບາດນະ. ຍັງບໍ່ທັນເອົາລົງ. ກໍຍັງມີຫຍັງແດ່? ເຂົ້າຕົ້ມບໍ່ມີບໍ່? ມີຢູ່ນຳແມ່ຢູ່ເທິງ. ຈັກຄົນລົງ? ບັນຍາກາດຍາມເຊົ້າໆ ພີ່ນ້ອງເນາະ ທີ່ບ້ານດອນກອງ ເມືອງອາດສະພອນ ແຂວງສະຫວັນນະເຂດເນາະ. ເພິ່ນຕຽມລົງວັດໄດ໋ນີ້ເນາະ. ຕຽມລົງວັດ. ໂດຍ ມື້ນີ້ມື້ເດືອນ 3 ເນາະ. ໄມ້ 3 ຄ່ຳ ເພິ່ນກະຫິ້ວກະບຸງກະຕ່າປານນີ້ແຫຼະພີ່ນ້ອງ ຕິບເຂົ້າ ແຕ່ຊິລົງວັດ ລົງໃສ່ບາດເນາະພີ່ນ້ອງ ເຮັດບຸນ. ບັນຍາກາດພີ່ນ້ອງຊາວບ້ານດອນກອງພີ່ນ້ອງ. ສະບາຍດີ ສະບາຍດີພີ່ນ້ອງ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈອຍ ເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ພົບພໍ້ກັນມື້ນີ້ ບ່າວຈອຍເດີນທາງພີ້ເດີພີ່ນ້ອງ. ຍັງຢູ່ເມືອງອາດສະພອນ ແຕ່ວ່າເຮົາລົງມາທາງບ້ານດອນກອງພີ່ນ້ອງ ບ້ານດອນກອງ ບ້ານດອນກອງ ເມືອງອາດສະພອນ ແຂວງສະຫວັນນະເຂດພີ່ນ້ອງ. ມື້ນີ້ເປັນມື້ອອກໃໝ່ 3 ຄ່ຳເນາະ ກໍຈະມີການລົງວັດລົງວາ ວິຖີຊີວິດແບບດັ້ງເດີມພີ່ນ້ອງ ຂອງຊົນເຜົ່າຜູ້ໄທເນາະພີ່ນ້ອງ. ນີ້ກໍຄັ້ງແລກທີ່ເຮົາໄດ້ມາໝູ່ບ້ານນີ້ເນາະ. ເພິ່ນກໍຈະມີຮີດຄອງປະເພນີ ຈີ່ເຂົ້າຢູ່ເຮືອນ ແລ້ວກໍເອົາເຂົ້າລົງມາວັດພີ່ນ້ອງ ລົງມາວັດ ລົງມາໃສ່ບາດຢາດນ້ຳເນາະ. ໂອເຄ ເຂົ້າໄປຕິດຕາມຮັບຊົມກັນເລີຍເນາະ ບັນຍາກາດດັ້ງເດີມ ດັ້ງເດີມບັດນີ້ພີ່ນ້ອງ. ບັນຍາກາດວັດບ້ານເພິ່ນເດ້ພີ່ນ້ອງ ໂອ້ ດັ້ງເດີມຂະໜາດເນາະ ດັ້ງເດີມເກົ່າແກ່ຂະໜາດພີ່ນ້ອງ. ທາງພຸ້ນຫໍແຈກ ນີ້ ໂອ້ ໃສ່ບາດໃສ່ເບີໄດ້ຕິ ຫາບນ້ຳ ຫາບນ້ຳໄປສັງເນາະນີ້ນະ ນ້ຳອົບນ້ຳຫອມບໍ່? ເອີ ໂອ້ ຖ່າຍເອົາຫວາ? ໂດຍ ນີ້ ຂ້ອຍຫາບນ້ຳຢູ່ນີ້. ຍົກໜຶ່ງອະ ຕາມຢ່າງ ຕາມຢ່າງນີ້ຫັ້ນແຫຼະ. ນ້ຳອົບນ້ຳຫອມໄດ໋ ເພິ່ນຫາບລົງວັດພີ່ນ້ອງເອີຍ. ນີ້ຄືພີ່ນ້ອງ ວິຖີຊີວິດຂອງພີ່ນ້ອງເຜົ່າ ຊົນເຜົ່າຜູ້ໄທພີ່ນ້ອງເອີຍ. ບ້ານດອນກອງ ເຮົາກໍຫາກໍເຄີຍເຫັນພີ່ນ້ອງ. ໂອ້ ນີ້ຫໍແຈກເພິ່ນ. ໂອ້ ນີ້ຜູ້ເຖົ້າຜູ້ແກ່ພີ່ນ້ອງເອີຍ ດັ້ງເດີມສຸດໆເລີຍເນາະ. ນີ້ຫໍແຈກວັດບ້ານເພິ່ນພີ່ນ້ອງເອີຍ. ຖືມາ ຖືກະຕ່າຄົນລະອັນຄົນລະອັນເລີຍເດີພີ່ນ້ອງເອີຍ. ຖືວ່າດັ້ງເດີມຂະໜາດເນາະ. ອັນນີ້ເອົາໂຕະອອກມາເຮັດຄືສັງນີ້ນະ? ວາງບາດ. ໂອ້ ຕັກ ວາງບາດຊະນີ້ເນາະ. ເອີ ໂດຍ ໂອ້ ນີ້ຫໍແຈກບ້ານດອນກອງເດ້ພີ່ນ້ອງເອີຍ. ບ່າວຈອຍກໍມາຄັ້ງແລກ ບັນຍາກາດໃນວັດບ້ານດອນກອງພີ່ນ້ອງເອີຍ. ເພິ່ນເຮັດຫຍັງໃຫ້ເຫັນ ເຮົາເຫັນຢາຍຢູ່ຫັ້ນນະ. ໂດຍ ເພິ່ນເຮັດຫຍັງ? ໂອ້ ເຂົ້າຈີ່ບໍ່ນັ້ນນະ? ໂອ້ ໂດຍ ມາພີ້ພໍ່ເຖົ້າ ມາພີ້. ໂອ້ ນີ້ມາທາງພີ້ເພິ່ນເຂົ້າຈີ່ພີ່ນ້ອງ. ອັນນີ້ເຂົ້າຈີ່ເນາະ. ໂອ້ ເຂົ້າຈີ່ທີ່ວ່າຈີ່ມາແຕ່ເຮືອນເນາະ. ຈີ່ມາແຕ່ເຮືອນແຫຼະ. ຈີ່ຢູ່ນີ້ກໍມີເນາະ ແຕ່ວ່າເອົາລົງມາຄູ່ຫຼັງເຮືອນເນາະ. ໂອ້ ແລ້ວກໍລົງມາ ອັນນີ້ ມາປະໄວ້ຢູ່ນີ້ແຫຼະ ເຮັດຫຍັງອັນນີ້ນະ? ໂອ້ ສະຫຼອງເຂົ້າຈີ່ສວດນີ້ເນາະ. ໂອ້ ນີ້ພີ່ນ້ອງ ໂດຍ ຢາກຄືບຸນເຂົ້າຈີ່ເນາະ ແຕ່ວ່າເປັນບຸນເຂົ້າຈີ່ຫັ້ນແຫຼະບໍ່? ໂອ້ ໂດຍ ນີ້ພີ່ນ້ອງ ເຂົ້າຈີ່ເນາະ ຮີດຄອງປະເພນີຂອງພີ່ນ້ອງເຜົ່າຜູ້ໄທເດ້ພີ່ນ້ອງເອີຍ. ບຸນເດືອນ 3 ອອກໃໝ່ 3 ຄ່ຳພີ່ນ້ອງ. ເພິ່ນເຮັດນັ້ນ ໂອ້ ນີ້ກະຫາກະເຫັນຄັ້ງແລກ ຂະນ້ອຍກະຕື່ນເຕັ້ນຈົນເວົ້າບໍ່ຖືກພີ່ນ້ອງ. ຮີດຄອງປະເພນີຂອງເຜົ່າຜູ້ໄທ ບຸນເດືອນ 3 ອອກໃໝ່ 3 ຄ່ຳເນາະພີ່ນ້ອງ. ນີ້ເຮົາ ສະຖານທີ່ເຮົາຖ່າຍແມ່ນບ້ານດອນກອງເດີພີ່ນ້ອງເດີ ບ້ານດອນກອງ ເມືອງອາດສະພອນ ແຂວງແມ່. ໂອ້ ເພິ່ນມາວາງ. ເພິ່ນຂີ່ເຂົ້າມາແຕ່ເຮືອນ ແລ້ວກໍມາປາໃນກະໂຕກນີ້ພີ່ນ້ອງເອີຍ. ມາແລ້ວ. ຂີ່ມາແຕ່ລະເຮືອນ ແຕ່ລະເຮືອນພີ່ນ້ອງ. ບຸນເຂົ້າຈີ່ ຄັນເວົ້າອີກຢ່າງໜຶ່ງ. ຖືວ່າເຮົາກໍເຫັນຄັ້ງແລກເລີຍພີ່ນ້ອງເນາະ ບຸນເຂົ້າຈີ່ ຫຼືວ່າບຸນອອກໃໝ່ 3 ຄ່ຳເນາະ ບຸນເດືອນ 3 ອອກໃໝ່ 3 ຄ່ຳພີ່ນ້ອງ ຂອງພີ່ນ້ອງເຜົ່າເມືອງກອງພີ່ນ້ອງ. ນີ້ເພິ່ນມາອີກແລ້ວພີ່ນ້ອງເອີຍ. ເປັນຮີດຄອງຂອງເຜົ່າຜູ້ໄທເນາະພີ່ນ້ອງເນາະ. ເຂົ້າສູ່ພິທີແລ້ວບັດນີ້ພີ່ນ້ອງ. ເຂົ້າຈີ່ ຖວາຍຕົ້ນ ຖວາຍເຂົ້າຈີ່ພີ່ນ້ອງ. ສະບາຍດີ ສະບາຍດີ. ພາກັນລົງໃສ່ບາດເດ້ເນາະ. ນີ້ຜູ້ສາວບ້ານດອນກອງເດ້ພີ່ນ້ອງເອີຍ ໜຸ່ມສາວບ້ານດອນກອງ. ຜູ້ສາວບໍ່ຢ້ານກ້ອງຊ້ຳເນາະ. ຊື່ໃດຜູ້ສາວນະ? ຊື່ນາງ. ນາງ. ຈົບຜູ້ງາມເນາະ ຜູ້ສາວບ້ານດອນກອງນີ້ກະ ຄືວ່າຜູ້ສາວບໍ່ໄດ້ລົງມາຫຼາຍເນາະມື້ນີ້ນະ. ເພິ່ນໄປຫຼິ້ນບຸນມື້ຄືນນີ້ແຫຼະເນາະ. ແມ່ນ. ເຈົ້າບໍ່ໄດ້ໄປບໍ່ຫຼິ້ນບຸນ? ບໍ່ໄດ້ໄປເນາະ. ສາວບ້ານດອນກອງພີ່ນ້ອງ ຍັງ ບ້ານເພິ່ນກໍຍັງດັ້ງເດີມ ດັ້ງເດີມຢູ່. ເພິ່ນຊິໃສ່ບາດຢູ່ນີ້ແຫຼະພີ່ນ້ອງ. ທາງບ່າວຈອຍກໍໜ້າຈະໃສ່ບາດສະຫວັນເອົາ. ທາງແມ່ອອກປ້າ ນັ່ງ ປີມັນໃຫຍ່ປີນີ້ນະ. ອັນຂອງໃສ່ບາດນະໝົດແລ້ວ ຂອງໃສ່ບາດນະ. ຍັງບໍ່ທັນເອົາລົງ. ຍັງມີຫຍັງແດ່? ເຂົ້າຕົ້ມບໍ່ມີບໍ່? ມີຢູ່ນຳແມ່ຢູ່ເທິງ. ຈັກຄົນລົງມາມື້ນີ້ໃນເຮືອນ? ຂະແມ່ນະ ຫຼາຍ ຫົກເຈັດຄົນ. ອັນນີ້ຮຽນຈົບແລ້ວບໍ່ເຈົ້ານະ? ຢ່າເລີຍ ບໍ່ໄດ້ຮຽນ. ໂອ້ ເພິ່ນອອກແລ້ວເນາະ ວ່າຊັ້ນຊະ. ອອກຂ່າວ ມໍໃດ? ມໍ 6 ອຸ້ຍເນາະ ຈົບ ມໍ 7 ກໍບໍ່ ແຕ່ຍັງອີກປີດຽວໜຶ່ງ ເສຍດາຍເນາະ. ຢູ່ເຮືອນບໍ່ປົກກະຕິນະ? ແມ່ນ. ຫຼືວ່າໄປທຳງານ ໄປເຮັດງານຢູ່ສະຫວັນ? ຢູ່ເຮືອນເນາະ. ອັນນີ້ກໍຄືສາວນາງເນາະ. ແມ່ນ. ບ້ານດອນກອງພີ່ນ້ອງເອີຍ ສາວງາມປະຈຳບ້ານນີ້ເນາະ. ນີ້ສາວໆເພິ່ນຕຽມຂອງໃສ່ບາດ. ໂອ້ ເຂົ້າຈີ່ເດ້ເນາະ. ຈີ່ແຕ່ຈັກໂມງລຸງມາຈີ່ເຂົ້ານະ? 3 ໂມງ. 3 ໂມງ. ຂ້ອຍກໍຕື່ນແຕ່ 3 ໂມງຄືກັນ ຂ້ອຍກໍຊິມາພີ້ນະ. ທາໄຂ່ເດ້ເນາະ ເຫຼືອງໆ ທາໄຂ່. ຂ ອງໃສ່ບາດກໍມີຂະໜົມບໍ່? ທາງເຈົ້າກໍໄດ້ເຂົ້າຈີ່ແລ້ວບໍ່? ໄດ້ແລ້ວ. ມີທຸກຄົນເນາະ ເຂົ້າຈີ່ເນາະ. ບຸນເຂົ້າຈີ່ໄດ້ລະເພິ່ນເນາະ. ນີ້ລະພີ່ນ້ອງ ປະເພນີຂອງແຕ່ລະບ້ານແຕ່ລະທ້ອງຖິ່ນກໍບໍ່ຄືກັນເນາະ ແຕກຕ່າງກັນໄປ. ເອົາ ລືມຖາມຊື່ ເຈົ້າຊື່ຫຍັງເກາະ? ສົມ ນ້ອງສົມ. ສະບາຍດີ. ນ້ອງຫຍັງເນາະ? ນ້ອງຫຍັງເນາະ? ໄຫວ. ຫຍັງເກາະ? ໄຫວ. ໄຫວ ນ້ອງໄຫວເນາະ ສາວບ້ານດອນກອງ ພີ່ນ້ອງ. ລົງມາໃສ່ບາດເດ້ ມື້ນີ້ລົງມາໃສ່ບາດ. ໂອ້ ເອົາສາດມາປູບັດນີ້ເດ້ເນາະ. ແຕ່ວ່າຢູ່ນະ ຢູ່ຫໍຄົນຫຼາຍເນາະ ຄົນເຕັມ. ຄົນຫຼາຍ ຄົນເຕັມ. ສາວບ້ານດອນກອງກໍມີຜູ້ຈົບຜູ້ງາມຫຼາຍເດ້ພີ່ນ້ອງເອີຍ. ແລ້ວນີ້ກໍໄປທາງໃດຕໍ່ມື້ນີ້? ແລ້ວໃສ່ບາດນີ້ ໄປກົ້ນມັນ. ໂອ້ ກົ້ນມັນເນາະ. ຍັງກົ້ນບໍ່ແລ້ວເນາະ. ນ້ອງໄຫວພີ່ນ້ອງ ສາວບ້ານດອນກອງ. ຂອບໃຈຫຼາຍໆ. ນີ້ແຫຼະ ສາວລາວໃນຊົນນະບົດພີ່ນ້ອງ ເຂົ້າສູ່ພິທີແລ້ວບັດນີ້. ເຂົ້າສູ່ພິທີແລ້ວພີ່ນ້ອງ. ຕາຕົງນີ້ຄົບເບິດ. ໃສ່ບາດເລີຍເດີພີ່ນ້ອງເອີຍ. ມີຕັ້ງບາດໃຫ້ໂຈລະ ຄືຊິແມ່ນຜູ້ບວດໃໝ່ເນາະ ສອງອົງ ເປັນໄອ້ໂຈຢູ່. ໃສ່ບາດແບບນີ້ເລີຍເນາະ. ເພິ່ນ ທາງຄູບາເພິ່ນກໍສວດມົນ ທາງພໍ່ອອກເພິ່ນກໍໃສ່ບາດ. ພີ່ນ້ອງຊາວບ້ານດອນກອງ ວັດບ້ານດອນກອງ ເມືອງອາດສະພອນ ແຂວງສະຫວັນນະເຂດ. ທາງພຸ້ນກໍຕຽມໃສ່ແລ້ວ ແມ່ອອກ. ພີ່ນ້ອງ ພາບບັນຍາກາດຂອງພີ່ນ້ອງບ້ານດອນກອງ ອອກແມ່ອອກເພິ່ນໃສ່ບາດມື້ອອກໃໝ່ເດືອນ 3 ຄ່ຳເນາະ ເດືອນ 3 ອອກໃໝ່ 3 ຄ່ຳ ພີ່ນ້ອງ. ພໍ່ອອກແມ່ອອກ ຈັກໜ້ອຍກັບຜູ້ແສຜູ້ສາວລົງມາໃສ່. ປ້ອນໃຫ້ໄປ ປ້ອນໃຫ້ໄປ. ໃນບາດກໍມີເງິນພີ່ນ້ອງ ມີເງິນ ມີເຂົ້າຈີ່ ມີຂະໜົມ ມີນົມ ຂອງຫວານວ່າຊັ້ນຊະ. ຜູ້ສາວ ຜູ້ສາວ. ເອົາ ເດີນທາງມື້ນີ້ກໍພີ່ນ້ອງ ບ່າວຮວດພາມາຄືເກົ່າມື້ນີ້. ສະບາຍດີ ສະບາຍດີ. ຍັງອອກທຣິບນຳກັນຢູ່ເນາະ. ມື້ວານນີ້ໝົດມື້ກັບບຸນອັນກະບອງໃຫຍ່ເນາະ. ແມ່ນລະ. ໂອ້ ຈົນເຫງົາ ຄ່ຳປັບ. ອີ່ຫຼີກະລີພີ່ນ້ອງ ແດດກະແດດພີ່ນ້ອງ ໄດ້ເພິ່ນພາເລາະອີກຄືເກົ່າ. ມື້ນີ້ກໍຫຼັງຈາກຈົບຄລິບນີ້ ເຮົາກໍຍັງບໍ່ຮູ້ວ່າຊິໄປໃສຕໍ່ພີ່ນ້ອງ. ລ້ວຕິດຕາມຊົມພີ່ນ້ອງ ຄລິບສັ້ນໆທີ່ບ່າວຈອຍມາອາດສະພອນນີ້ເນາະ ເພາະວ່າຈະກັບໄປເມືອງານພາລະກິດສະພານບຸນຢູ່ເນາະ ເພາະວ່າເຮັດເຮືອນສ້າງບ້ານໃຫ້ກັບຍາຍໄພເພິ່ນຢູ່ເນາະ. ຕອນນີ້ກໍສັ່ງໃຫ້ຊ່າງເພິ່ນຊື້ເຄື່ອງຊື້ຂອງໃຫ້ເນາະ ເສັດພິທີ ສຳເລັດພິທີແລ້ວພີ່ນ້ອງເອີຍ ເພິ່ນກໍມາຕິດເຂົ້າ ຢາດນ້ຳ ຫຼືວ່າຫົດນ້ຳເນາະ ເອົາໃບໂພມາຮອງກ່ອນພີ່ນ້ອງ. ຢາດນ້ຳ ພີ່ນ້ອງ ເຂົ້າສູ່ຂັ້ນຕອນສຸດທ້າຍແລ້ວຂອງການເຮັດບຸນມື້ນີ້ເນາະ ມີການຢາດນ້ຳຢາດໃນ ເອົາໃບໄມ້ມາຮອງມາຫຍັງ ຢາດແລ້ວກໍຕິດເຂົ້າບູຊາ ພີ່ນ້ອງ ຕິດເຂົ້າບູຊາແບບນີ້. ຢາດນ້ຳຢາດໃນແລ້ວພີ່ນ້ອງ ອຸທິດສ່ວນກຸສົນ. ອຸທິດສ່ວນກຸສົນໃຫ້ກັບເຈົ້າກຳນາຍເວນເນາະ. ໂອ້ ຕິດເຂົ້າບູຊາໃສ່ແບບນີ້ເນາະ. ຕິດເຂົ້າບູຊາໃສ່ ໄດ້ໄປໝັບມາຄືກອງ ໃສ່ກອງພີ່ນ້ອງ. ລາວເປັນໂຮກເປັນໃຫຍ່ ລາວຢ້ານອັນກາບໄປມາລຳມາລອຍໃສ່ລາວມາ ເຂົ້າບູຊາໃສ່ຫໍ່ກອງ. ຕິດເຂົ້າ ຖອດລອງເທົ້າຂ້າງແນ່ເດີພີ່ນ້ອງເອີຍ. ເອີ້ນຕິດເຂົ້າຫຍັງກໍ ຕິດເຂົ້າບູຊາເນາະ. ຖືວ່າສຳເລັດແລ້ວເດ້ພີ່ນ້ອງເອີຍ. ລົງຢາດນ້ຳຢາດໃນ ເຮັດບຸນເຮັດທານ ຖືວ່າແລ້ວລຽບຮ້ອຍແລ້ວພີ່ນ້ອງ. ນີ້ຄືຮີດຄອງປະເພນີຂອງພີ່ນ້ອງເຜົ່າຜູ້ໄທຂອງບ້ານດອນກອງ ເມືອງອາດສະພອນ ແຂວງສະຫວັນນະເຂດເນາະພີ່ນ້ອງເນາະ. ຖືວ່າບ່າວຈອຍກໍຂໍຈົບຄລິບໄວ້ສ່ຳນີ້ ພົບກັນໃໝ່ໃນ EP ໜ້າເດີພີ່ນ້ອງເນາະ. ສຳລັບຄລິບນີ້ສະບາຍດີ.